ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ ມິສເຕີ ເປມ ແຊນແນວ. ຝາກກົດຕິດຕາມຊ່ອງ ມິສເຕີ ເປມ ແຊນແນວ ແດ່ເດີ. ມື້ນີ້ເຮົາຈະມາແຊປະສົບການໃນການລ້ຽງປາ. ຫຼາຍໆຄົນກະເລາະຫາຊື້ລູກປາເນາະ ເພາະວ່າຊ່ວງນີ້ປະຊາຊົນເຮົາເຮັດໄຮ່ເຮັດນາ ແລ້ວເພິ່ນກໍຈະລ້ຽງປາຄວບຄູ່ກັນໄປເນາະ. ບາງຄົນກໍປ່ອຍໃນນາ ບາງຄົນກໍປ່ອຍໃນໜອງ ບາງຄົນກໍປ່ອຍໃນຄອງໃສ່ໄກ່. ແນ່ນອນ ການອະນຸບານລູກປາເປັນສິ່ງທີ່ສຳຄັນສຳລັບຄົນທີ່ລ້ຽງປາຢູ່ແລ້ວ. ຫຼາຍຄົນກໍຊື້ມາແລ້ວກໍປ່ອຍລົງໜອງເລີຍເນາະ. ແຕ່ສຳລັບຂ້າພະເຈົ້າຢາກຈະແນະນຳວ່າ ເປັນຫຍັງເຮົາຕ້ອງລ້ຽງປາໃສ່ກະຊັງ ແລະ ເປັນຫຍັງເຮົາຕ້ອງອະນຸບານລູກປາ? ເພາະວ່າການລ້ຽງປາໃນກະຊັງຈະເຮັດໃຫ້ປານັ້ນຈະເລີນເຕີບໂຕໄດ້ໄວ. ເພາະວ່າຫຍັງ? ເພາະວ່າເຮົາໄດ້ໃຫ້ອາຫານເນາະ ທຸກເຊົ້າ ທຸກແລງ ເພາະມື້ໜຶ່ງເຮົາໃຫ້ອາຫານຢູ່ສອງຄັ້ງ. ເພາະວ່າການອະນຸບານລູກປານີ້ເປັນສິ່ງທີ່ສຳຄັນຫຼາຍ. ຖ້າວ່າເຮົາເອົາປາມາແລ້ວ ຊື້ມາແລ້ວ ປ່ອຍລົງໜອງ ໂດຍທີ່ເຮົາບໍ່ໄດ້ເຄລຍສະ ຫຼືວ່າເບິ່ງຄັກແນ່ວ່າໃນສະນ້ຳຂອງເຮົານັ້ນເອົາປາອອກໝົດລະບໍ່ ເຊັ່ນ ພວກປາດຸກ ປາຄໍ່ບໍ່ຊີ້ນາ. ຄັນໃນກໍລະນີເຮົາຊື້ປາມາແລ້ວ ເຮົາປ່ອຍລົງໄປເລີຍບາດດຽວ ພັດພໍເວລາເຮັດໄຮ່ເຮັດນາແລ້ວ ກ່ຽວເຂົ້າກ່ຽວເຂົ້າ ຢາກເອົາປາຂຶ້ນມາກິນ ປາພັດບໍ່ມີ. ບາງຄັ້ງປາດຸກກະບືນເນາະພີ່ນ້ອງ, ບາງຄັ້ງປາຄໍ່ມັນກະບືນຢູ່ແລ້ວ, ປາເຂັງກະບືນຄືກັນ. ສະນັ້ນການລ້ຽງຢູ່ໃນກະຊັງເປັນສິ່ງທີ່ສຳຄັນເນາະ, ແຕ່ກະບໍ່ໝາຍເຖິງວ່າເຮົາຈະລ້ຽງຈົນແບບວ່າໃຫ້ມັນໃຫຍ່ອີ່ຫຼີເນາະ. ອັນນີ້ກໍຄືອະນຸບານລູກປາເນາະ ແລະ ຂໍ້ດີຂອງການລ້ຽງປາເນາະ, ສິ່ງທີ່ສຳຄັນຄືເຮົາຄວນໃສ່ຕາໜ່າງເນາະ, ໃສ່ຕາໜ່າງເນາະ ຂຽວອ້ອມຄັນຄູນ້ຳ ຄັນຄູຂອງອັນສະໄວ້ ເພື່ອຫຍັງ? ເພື່ອບໍ່ໃຫ້ປາມັນບືນໜີ. ເພາະວ່າຫຼາຍຄົນນີ້ລ້ຽງປາດຸກກະເຈີບັນຫາ ປ່ອຍເປັນຮ້ອຍສອງຮ້ອຍ ສຸດທ້າຍມາປາບໍ່ເຫັນຈັກໂຕວ່າຊັ້ນເດພີ່ນ້ອງ. ອັນນີ້ກະຄື ກະບໍ່ໄດ້ແມ່ນວ່າຕົວເອງເປັນຜູ້ຊ່ຽວຊານໃນການລ້ຽງປາເນາະ ຫຼືວ່າເປັນຜູ້ທີ່ເກັ່ງກາດໃນການອະນຸບານລູກປາ ເພາະວ່າເຮົາກະເບິ່ງໃນສື່ໂຊຊຽວ ວ່າເປັນເພຈ ຫຼືວ່າເປັນເຟສບຸກ ຢູທູບ ຫຍັງກະແລ້ວແຕ່ເນາະ ທີ່ເຂົາມີການແຊກັນຢູ່ໃນໂລກໂຊຊຽວ. ຂ້າພະເຈົ້າກະເອົາມາທົດລອງເນາະ ກະຖືວ່າເຫັນຜົນໄດ້ດີຫຼາຍ ເພາະວ່າປາດຸກຂອງເຮົານີ້ເດືອນດຽວນີ້ກະຖືວ່າໂຕໃຫຍ່ຂຶ້ນຫຼາຍເຕີບເນາະ ແລ້ວກະປາໃນຂອງເຮົານີ້ກະມີການໃຫຍ່ ແລ້ວກະຈະເລີນເຕີບໂຕໄດ້ດີ. ສະນັ້ນແລ້ວ ຂ້າພະເຈົ້າກະຢາກບອກວ່າ ການອະນຸບານລູກປານີ້ເປັນສິ່ງທີ່ສຳຄັນຫຼາຍ. ບາງຄົນກະວ່າ ເອີຍ ຄືໂງ່ແທ້ ຄືບໍ່ປ່ອຍລົງເລີຍ ຈັ່ງຊັ້ນຈັ່ງຊີ້. ແນ່ນອນ ຄົນໂງ່ນີ້ຈະມັກອວດສະຫຼາດ ຄົນສະຫຼາດເຂົາຈະບໍ່ຄ່ອຍເວົ້າເນາະ ມີແຕ່ເນັ້ນເຮັດຕາມແຜນທີ່ເຮົາກຳນົດໄວ້. ເພາະວ່າຫຍັງ? ຫຼາຍຄົນຫຼາຍລ້ຽງພີ່ນ້ອງ ບາງຄົນກໍແບບຊີ້ກໍດີ ບາງຄົນກໍແບບນັ້ນກໍດີ ແຕ່ສຳລັບຂ້ອຍຄິດວ່າ ການອະນຸບານໃສ່ກະຊັງນ້ຳນີ້ດີທີ່ສຸດນະ. ເພາະວ່າຫຍັງ? ຄືຄັນປ່ອຍອອກໄປແລ້ວປຶບ ປາໃຫຍ່ຈະກິນປານ້ອຍ. ຄັນເຮົາປ່ອຍໃນກະຊັງປຶບ ແນ່ນອນ ມັນມີການໃຫ້ອາຫານຕົງເວລາ ຫຼືບໍ່ຕົງກໍແລ້ວແຕ່ ອາຫານທີ່ຕົກຄ້າງຢູ່ໃນກະຊັງນັ້ນ ປາມັນກໍຍັງມາກິນຍ້ອນຫຼັງໄດ້. ສຳລັບຄລິບນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງ ມາເວົ້າສຳລັບຄົນທີ່ແບບວ່າ ລ້ຽງປາຈັ່ງຊັ້ນຈັ່ງຊີ້ ຄືມາໂງ່ ຄືມາຈ້າ ຄືໃຊ້ງົບປະມານຈັ່ງຊັ້ນຈັ່ງຊີ້. ແນ່ນອນເນາະ ຄັນເຮົາເຮັດຖືກວິທີ ເຮົາເຮັດຕາມຫຼັກການ ຂ້ອຍຢາກບອກເລີຍວ່າ ການລ້ຽງປານັ້ນມັນບໍ່ຍາກ ແລະກໍບໍ່ງ່າຍ. ເພາະວ່າຫຍັງ? ຄັນເຮົາໄປຟັງຄົນນັ້ນຟັງຄົນນີ້ແລ້ວ ມັນຊິບໍ່ຈົບບໍ່ສິ້ນ. ລອງເຮັດດ້ວຍຕົວເອງ ລອງສຶກສານຳຄົນທີ່ເຂົາມີປະສົບການ. ຂ້າພະເຈົ້າເຊື່ອວ່າ ທ່ານປະສົບຜົນສຳເລັດແນ່ນອນ ກ່ຽວກັບການອະນຸບານລູກປາເນາະ. ໂອເຄເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ເຮົາມາແຊກ່ຽວກັບອະນຸບານລູກປາຊື່ໆເນາະ ເພາະວ່າຫຼາຍໆຄົນກໍເວົ້າກັນຈັ່ງຊັ້ນຈັ່ງຊີ້. ໂອເຄ ເວົ້າຫຼາຍກະດຽວຄົນກໍຊິເວົ້າໃສ່. ໂອເຄເນາະ ຊ່ວງນີ້ກໍບໍ່ໄດ້ເຮັດຄລິບດຣາມອກດຣາມາ ບໍ່ໄດ້ເຮັດຄລິບລະຄອນສັ້ນ ເພາະວ່າຝົນຕົກພີ່ນ້ອງ. ຈັ່ງໃດກໍແລ້ວແຕ່ ຝາກກົດຕິດຕາມຊ່ອງ ມິສເຕີ ເປມ ແຊນແນວ ເດີ. ສຳລັບຄົນທີ່ເບິ່ງໃນເພຈພົນຊີບ້ານເຮົາ ກະເຫັນຄລິບນີ້ ວິດີໂອນີ້ ຝາກກົດຕິດຕາມເພຈຂອງຂ້າພະເຈົ້າແດ່ເດີ. ບາຍບາຍ ຂອບໃຈຫຼາຍໆ.